ໂອ້ ໄວຂະໜາດ. ມີກະຮັບຕິ ແບບ ຫຼາຍຢູ່ບໍ່? ນີ້ ສາມ ນີ້ ເປັນໄກ່ເຕັມ ເຮີ້ຍ ເຕັມເລີຍ ເຕັມເລີຍ ເຕັມຄຸ ນີ້ ຈຸດອງບັກກັກອາກູຕັນ. ອຸ້ຍ ເຮີ້ຍ ມັນຂຶ້ນມາ ງູເຫົ່າ ງູເຫົ່າ. ມັນເຂົ້າຖ້ຳແລ້ວ ເອົາໃສ່ມັນອອກນີ້ແຫຼະ ໃຊ້ເວລາດົນ. ເອາະຮວກນີ້ ໜ້າກິນຂະໜາດນີ້. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ. ສຳລັບວັນນີ້ຂ້ອຍກໍພາເອື້ອຍເຂົ້າປ່າເຂົ້າຫ້ວຍ ຊິມານອນປ່າ. ແລ້ວສຳລັບຄືນນີ້ກໍເຮົານອນຢູ່ທີ່ພັກເກົ່າ ອັນນີ້ແຫຼະ ທີ່ພັກທີ່ເຮົາສ້າງໄວ້ໃນອາທິດກ່ອນເນາະ. ຄືນນີ້ເຮົາກັບມານອນໃໝ່ອີກຄັ້ງເນາະ ແຕ່ວ່າທີ່ພັກນີ້ເຮົາບໍ່ໄດ້ສ້ອມແຊມອີ່ຫຍັງເນາະ ເພາະວ່າຍັງໃຊ້ໄດ້ເນາະ ມີແຕ່ເອົາຜ້າບັດມາປົກແລ້ວກໍແລ້ວເລີຍເນາະ. ໂອເຄ ແມ່ນແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນຄ່ຳຄືນນີ້ວ່າພວກເຮົາມີການເຄື່ອນໄຫວແບບໃດແດ່. ເອື້ອຍເອົາເຊືອກມາມັດສົ້ນເບື້ອງນີ້ ເພາະວ່າເບື້ອງນີ້ມັນອອກແລ້ວ ເຊືອກທີ່ເຮົາມັດຄັ້ງກ່ອນ ມັດໄວ້ກ່ອນ ບໍ່ໃຫ້ມັນຫຼຸດ. ຮຽບຮ້ອຍ ເຮົາກາງຜ້າບັດ. ສ່ວນເຟືອງອັນນີ້ນີ້ ເຮົາບໍ່ຕ້ອງໄປເອົາ ໃສ່ເຟືອງຕົວເກົ່າເລີຍນະ. ນີ້ ເຟືອງຊຸມນີ້ ມີແຕ່ເຮົາແປງໃຫ້ມັນສະເໝີແລ້ວ ຈຶ່ງເອົາຜ້າບັດມາປູເລີຍ. ເຟືອງອັນນີ້ມັນຄ່ອນຂ້າງປຽກຊຶມ ແຕ່ວ່າກໍບໍ່ເປັນຫຍັງ ດັງໄຟໄວ້ເລີຍ. ໂອ້ ເບິ່ງນີ້ປຽກ. ຕັ້ງໄວ້ເລີຍຫີນ ເພື່ອສະບາຍເຮົາຄ້າງໝໍ້. ໃຊ້ຟືນດົນນ້ອຍ ບໍ່ຕ້ອງໃຊ້ດົນໃຫຍ່. ນີ້ ສ່ຳນີ້ພໍດີ. ຮົາປູຜ້າບັດອັນນີ້ນີ້ ເຖິງວ່າຝົນຕົກ ນ້ຳມັນຈະບໍ່ເຂົ້າໄດ໋ ມັນກັນຝົນຄືກັນ ກັນນ້ຳ. ຄັນວ່າຝົນຕົກນີ້ ບ່ອນເຮົາດັງໄຟນີ້ປຽກເນາະ ເພາະວ່າຜ້າບັດນີ້ບໍ່ກວ້າງ ຄັນຊິໄປດັງຢູ່ໃນຫັ້ນກະ ມັນແຄບບ່ອນທີ່ພັກທີ່ນອນເຮົາອີກ. ທ້ອງຟ້ານີ້ມືດຄຶ້ມເລີຍ. ໂອ້ຍ ທຸກຄົນເອີຍ. ວຽກຕໍ່ໄປທີ່ເຮົາຕ້ອງເຮັດກ່ອນກໍຄືເຮົາຊິໄປຕັກນ້ຳເນາະ ຕັກນ້ຳໃສ່ເຕົາກາ ແລ້ວກໍມາຕົ້ມໄວ້. ຖ້າວ່າຝົນຕົກ ຈຳເປັນເຮົາຕ້ອງໄດ້ຮື້ອອກຜ້າບັດທີ່ເຮົາປົວນີ້ ມາກັ້ງເບື້ອງເຮົາດັງໄຟນີ້. ສ່ວນບ່ອນເຮົາປົວນີ້ນີ້ ບໍ່ຕ້ອງການປູແລ້ວ ມີແຕ່ເຮົາກາງເຕັນ. ເຕັນມັນກະກັນໄດ້ຄືກັນ ອັນນັ້ນ ນ້ຳຝົນ ເພາະວ່າເບື້ອງພື້ນຫັ້ນ ຢາກຄ້າຍຄືຜ້າບັດຫັ້ນແຫຼະ ມັນໜາແຫຼະ ເຕັນອັນນີ້ອາດຈະກັນໄດ້. ໂອ້ ຖ້າວ່າລົມແຮງນີ້ ທີ່ພັກເຮົານີ້ບໍ່ຢູ່ ຢ້ານວ່າມັນປິວໄປ. ກໍຂໍໃຫ້ລົມບໍ່ພັດຊະ ພຽງແຕ່ວ່າຝົນຕົກກັນໄດ້. ຟົດແລ້ວ. ອອກ. ເຮົາໃຊ້ມອງແບບນີ້ມາຫາປາ ເພາະວ່າແຮ່ເຮົາບໍ່ໄດ້ເອົາມາ. ອັນນີ້ກໍມອງທີ່ພໍ່ເຄີຍໃສ່ ມອງສັ້ນ ເຮົາໃສ່ແບບດາມເອົາ. ແຕ່ວ່າຕາມັນບໍ່ໄດ້ທີ່ເດ້ ຕາມັນຫ່າງ. ບໍ່ຮູ້ວ່າເຮົາຊິໄດ້ຫຼືບໍ່ ເຮົາກໍບໍ່ຄ່ອຍໄດ້ໃສ່ປານໃດ. ມອງແບບນີ້ ໃສ່ຫ້ວຍໃຫຍ່ແບບນີ້. ສ່ວນຫຼາຍນີ້ເຮົາໃສ່ແຕ່ມອງສັ້ນມອງນ້ອຍ ຕາມຫ້ວຍນ້ອຍນີ້ແຫຼະ. ເຮົາຢ້ານວ່າໄມ້ອັນນີ້ມັນຫັກ ເພາະວ່າມັນດົນເຂົາເຈົ້າປະ. ຄັນມັນຫັກກໍພໍດີແຫຼະ. ພໍດີມອງຫາຍເລີຍ. ໃສ່ມອງໄວ້ ມອງກະມັນບໍ່ໜັກ ໃສ່ຫີນທຸກຄັ້ງ. ແກງເລີຍ. ໂອເຄ ໃສ່ມອງໄວ້. ຝົນຕົກແລ້ວທຸກຄົນເອີຍ. ຟ້າຮ້ອງແລ້ວ. ຕອນນີ້ຂ້ອຍກໍກັບມາແຕ່ໃສ່ມອງ ມາຮອດທີ່ພັກ. ຊ່ວງເຮົາໃສ່ມອງເມື່ອກີ້ນີ້ຝົນຕົກ. ຮອດທີ່ພັກອັນນີ້ກໍຮອດ 4 ໂມງ ແມ້ແຕ່ເຮົາຊິດັງໄຟ ເພາະວ່າເມື່ອກີ້ນີ້ມັນມອດແລ້ວ ມັນດັບແລ້ວ. ດັງໄຟແລ້ວກໍຫຸງເຂົ້າ. ທ້ອງຟ້ານີ້ຍັງມືດຄຶ້ມ ບໍ່ວ່າກາງຄືນຈະໜ້ອຍຕົກ ອັນຕະລາຍເດ້. ມາພີ່ນ້ອງ ມາກິນໝາກມີ້ນຳກັນ. ໃສ່ມອງແລ້ວ ມາກິນໝາກມີ້ກ່ອນ. ອາເອື້ອຍເພິ່ນກິນແລ້ວແຫຼະເມື່ອກີ້ນີ້. ໝາກມີ້ຫວານຄັກ. ພໍກິນແລ້ວບໍ່ສ່ຳນີ້? ອໍ ເຂົ້າໜຽວກໍຍັງຢູ່. ເກັບເອົາຜັກກູດ. ເກັບຜັກກູດແລ້ວນີ້ມາເກັບໝາກແຂ້ງອີກ. ໝາກແຂ້ງອ່ອນ. ໃສ່ເຂົ້າເກົ່າ ນ້ຳອຸ່ນ. ໄດ້ຫຼາຍບໍ່ຄຳ? ບໍ່ ບໍ່ໄດ້ ບໍ່ໄດ້ ບໍ່. ໂອ້ ເພິ່ນມາແຕ່ຮອນຄ່ຳ. ບ່າວຕຸກຕາ ເຮົາກາງເຕັນໄວ້ ເພາະວ່າໄມ້ ອັນເຕັນອັນນີ້ມັນຫັກແລ້ວ ເຮົາຕ້ອງຫາໄມ້ມາຕໍ່ໃສ່ ແລ້ວກໍເອົາເຊືອກມາມັດ ບ່ອນທີ່ມັນຫັກນີ້. ເອົາໄມ້ສອງອັນມາມັດແບບນີ້. ໂອເຄ ຮຽບຮ້ອຍ. ປະຕູເບື້ອງນັ້ນ ເອົາໄວ້ ເຕັນເຮົາກໍກາງຮຽບຮ້ອຍ ສ່ວນເຂົ້າກໍສຸກແລ້ວ ແຕ່ວ່າເຮົາຍັງບໍ່ທັນປົງອອກ ປະໄວ້ໃຫ້ມັນອຸ່ນ. ເຮົາຊິຍ່າງໄປອາບນ້ຳກ່ອນ. ເຢັນຄັກເຢັນແນ່ເລີຍ ນ້ຳນີ້. ຄັນວ່ານ້ຳເຊນ້ຳໃຫຍ່ຫັ້ນບໍ່ຂຸ່ນ ເຮົາບໍ່ອາບດອກນ້ຳແບບນີ້. ເວລາເຮົາຫາປູຫາປາ ເຮົາກໍອາບຢູ່ແລ້ວແຫຼະນ້ຳໃຫຍ່ ແຕ່ວ່ານ້ຳໃຫຍ່ມັນຂຸ່ນ ຈຳເປັນຕ້ອງມາອາບນ້ຳອັນນີ້. ຂ້ອຍອາບແລ້ວນີ້ ໃຫ້ອາເຕືອອີກອາບຕໍ່. ເຢັນສົດຊື່ນ ອາບນ້ຳແລ້ວ. ປຸງອອກເລີຍຊະ. ບັນຍາກາດກະຊິເລີ່ມມືດເຂົ້າ ມືດເຂົ້າແລ້ວ. ຕອນນີ້ກໍໜ້າຈະໄດ້ 7 ໂມງປາຍ ຊິເຂົ້າ 8 ໂມງ. ເຮົາຊິອອກໄປເຍືອງຂຽດກ່ອນ ເພາະວ່າເຮົາຍັງບໍ່ທັນກິນເຂົ້າແລງ. ເຮົາອອກມາເຍືອງຂຽດຄືນນີ້ນີ້ ບໍ່ໄດ້ຂຽດຊ້ຳ. ຈັກເປັນຈັ່ງໃດ ເວລາເຮົາມານອນປ່ານອນຫ້ວຍນີ້ ເຮົາເຍືອງບໍ່ເຫັນ ມັນບໍ່ອອກ. ບັດຕອນເຂົາມາເຍືອງນີ້ ມັນອອກຫຼາຍ. ສົງໄສບໍ່ຖືກວັນ ມັນບໍ່ອອກ. ມີແຕ່ຊິໃຫ້ນ້ອງໆ ຫັ້ນເອົາມຸງໄປຊ້ອນ ຊ້ອນຮວກ. ໂອ້ ປາໂທ້ ຄວາມມັນຫຼາຍ ຄວາມຫຼາຍ. ຍົກຂຶ້ນເທິງເລີຍ. ຕິມີກາບຕິ ແບບ ຍັດໃສ່ຄຸເລີຍ ຍັດໃສ່ຄຸ ໃສ່ເລີຍ ຍັດ ຍັດ ລົງເຕັມໝົດເລີຍ. ໂອ້ ໄດ້ອາຫານເລີຍ ມີອາຫານແລ້ວແບບນີ້ ສົມພໍດອກ. ຂຽດກໍຫຼາຍ ທີ່ແທ້ຮວກມັນກໍຫຼາຍເຕີບ. ແມ່ນ. ທັງເຕັມນີ້ກໍເຂົ້າ ເສດອ່ານ ຍັງ ເອົາເຕັມຄຸອັນນີ້ພໍ. ແມ່ນໆ ເອົາເຕັມຄຸນີ້ພໍ. ແອບລອດໃຫຍ່ ຮຸບເລີຍ ຮຸບເລີຍ ເຕັມກໍຄຸນີ້. ເອົາອີກເທື່ອໜຶ່ງ ເອົາອີກເທື່ອໜຶ່ງ ເທື່ອໜຶ່ງ ພໍດີເຕັມເລີຍ. ຫຼາຍຂະໜາດ ນີ້ແຫຼະຂອງແທ້ ແຊບເດ້. ອຸນຸນທີ່ແພງນີ້ ໝົກຮວກ. ອຸນຸນທີ່ແພງນີ້ລອດ ລາຄາດີເດ້ໝົກຮວກ. ແມ່ນ. ແກະຮອບສອງອີກ. ນ້ອງ ແກະມານີ້ເລີຍ. ເອົາເຕັມກະຄຸພໍ. ເອົາຄືນ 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 ບາດນີ້ ເອົາໃຫ້ເຈີຍ ຍັງດອກເອົາໃຫ້ເຈີຍ. ໂອ້ ໄວຂະໜາດ. ນີ້ ນີ້ ເອົາຂຶ້ນ ຫາຍໃສ່ເລີຍ ຫາຍໃສ່ເລີຍ ຫາຍໃສ່ກະຄຸເລີຍ. ເອີ ຖອກເລີຍ. ເອີ ຖອກເລີຍ. ປາໂທ້ ພໍບໍ່? ຍັງມຸຍ ພໍບໍ່? ຍັງມຸຍ. ເອົາອີກຮອບໜຶ່ງ ຮອບໜຶ່ງ. ເອົາຮອບໜຶ່ງ ໃຫ້ມັນເຕັມເລີຍຊະ. ຮອບໜຶ່ງອີກ ໃຫ້ມັນເຕັມກະຄຸເລີຍ. ໂອ້ ຈັດໃຫຍ່. ນີ້ຮອບສຸດທ້າຍ ຊິໄດ້ຫຼາຍຢູ່ບໍ່? ນີ້ ສາມ ນີ້. ໂອ້ ຮອບທີສາມນີ້ ໄດ້ຫຼາຍ ຫຼາຍກວ່າຮອບທີໜຶ່ງທີສອງເມື່ອກີ້. ແມ່ນ ໆ ອ້າວ ໂອ້ ປາ ຊ່ຳຊິເອົາແລະຂອງກິນບາດນີ້. ບໍ່ໄດ້ນີ້ໄດ້ຮວກກະໂອເຄ. ປອງເລີຍ ປະປາດ ຢ່າ ເປັນແກະເຕັມ ເຮີ້ຍ ເຕັມເລີຍ ເຕັມເລີຍ ເຕັມຄຸ ນີ້. ອັນໄຫນຢູ່ບໍ່? ເຮີ້ຍ ຈະໄອ້ກະຣອຍ ຊ່ຳຊິກິນຢູ່ແລ້ວບາດນີ້. ໄປ ເມືອ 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 ເມືອ. ຈຸດອງບາກັກອາກູຕາເນຍເກົາ ກະສາມເນີ ນີ້ເດ້ ກະສາມເນີ. ເອີ ມຸຍກູເປັນເລົາຫາການ. ຫ້າມເອົາເລີຍ. ມາຕັກ ພໍແລ້ວ ພໍແລ້ວ. ໂອ້ຍ ຍາວຢູ່. ເອີ ມັນຫຼາຍໂພດ. ເຢ້ ຢ່າຍັງ ຈຳປາເຮເຢ. ເຢີະ. ກະດາກ. ສາມຄົນຢູ່ຫັ້ນເລີຍ. ງ່າຍບໍ່? ນີ້ແບ່ງກັນ ຖອກເລີຍແຕ່ຄຸຫັ້ນ ຈຶ່ງງ່າຍ. ປະມານເບິ່ງວ່າມັນຖືກເທົ່າໃດ. ບ້ານເລີຍໄດ້ ນ້ອຍນະ. ພໍລະ ພໍລະ ຫ້າມເພິ່ນສາມ ສາມຄົນ. ສາມກັບພໍດີແລ້ວ. ບ້ານ ບ້ານ ນີ້ ນີ້ ມັນອອກ. ໄອ້ກຳຈາມາຊູ ອໍ ມັນອອກ. ໂອ້ຍ ເຮີ້ຍ ມັນຂຶ້ນມາ. ໂອ້ ມັນຂຶ້ນ ມັນຂຶ້ນ. ຫຼາຍໃດ໋. ງູເຫົ່າ ງູເຫົ່າ. ໄລ່ລົງນ້ຳເລີຍເນາະ. ໄລ່ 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 ໄລ່ໃຫ້ມັນລົງນ້ຳເລີຍ. ໂອ້ຍ ກຳ ມັນເຂົ້າຖ້ຳແລ້ວ. ໂອ້ ເຂົ້າຖ້ຳ ເຂົ້າແລ້ວ. ເຂົ້າຮູຫີນ ອັນຕະລາຍໃດ໋ ແບບນີ້. ຕາບິນໄດ້ຢູ່ບໍ່ ມັນກອດໄປກໍບໍ່ໂອເຄ. ເຮົາແບ່ງກັນຮວກ ເອົາສ່ຳເຮົາເຮັດກິນຄືນນີ້ລະ ປະໄວ້ມື້ອື່ນເຮົາເຮັດຕໍ່. ຕົ້ມນ້ຳໃສ່ໝໍ້ອັນນີ້ກ່ອນ. ເຮົາລວກແລ້ວນີ້ ເອົາໄສ້ມັນອອກອີກ ເອົາໄສ້ມັນອອກນີ້ແຫຼະ ໃຊ້ເວລາດົນ. ຕອນເຂົ້າເຍືອງນີ້ ເຂົາໄດ້ຂຽດຫຼາຍ ເປັນ 5-6 ກິໂລພຸ້ນ. ບັດເຮົາມາເຍືອງເບິ່ງນີ້ບໍ່ເຫັນ. ນີ້ ສ່ຳນີ້ລະ ສ່ຳເຮົາເຮັດກິນ ເຮົາຊິເອາະເອົາ ບີບໄສ້ມັນອອກລຽບຮ້ອຍ. ພໍແລ້ວ ຢ່າມັນເຄັມເດ້. ເອົາສີໄຄໃສ່ໄປເລີຍ ຜັກທຽມ ໃຫ້ມັນດັບກິ່ນຄາວ. ທີມງານທີ່ລົງມາເຍືອງຂຽດ ທີມງານໂຈນ ທີມງານ ມາບີບຊອຍອັນນັ້ນ ໃສ່ຮວກ ເຍືອງຂຽດບໍ່ໄດ້ ໄດ້ແຕ່ຮວກ. ເນາະ ເຮົາມາເຮັດແຕ້ມກິນເຫຼົ້າ ກິນເຫຼົ້າໝົດ. ໄດ້ແລ້ວສ່ຳນັ້ນ ບໍ່ຕ້ອງໃສ່ນ້ຳ. ໂອ້ ເອາະຮວກນີ້ ໜ້າກິນຂະໜາດນີ້. ຖືວ່າລຽບຮ້ອຍ ເຂົ້າປາອາຫານສຳລັບຕອນແລງວັນນີ້. ຄິດວ່າຊິໄດ້ຕົ້ມຂຽດມາກິນ ໄປມາບໍ່ໄດ້ ໄດ້ແຕ່ເອາະຮວກ. ແລ້ວກະຕົ້ມຜັກກູດ ປາກະໄດ້ແຕ່ໂຕດຽວ ໃສ່ມອງນ້ອຍ ໄດ້ແຕ່ໂຕດຽວ ໄດ້ສ່ຳໃດກະກິນສ່ຳນັ້ນ. ເອົາ ມາ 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 ມາກິນເຂົ້າແລງນຳກັນ. ບໍ່ແມ່ນແລງດອກ ຕອນນີ້ກະ 9 ໂມງແລ້ວ. ຈີ່ໝາກແຂ້ງ. ຜ້າຫົ່ມຜືນໜຶ່ງນີ້ແມ່ນເຮົາປູ ຜືນໜຶ່ງນີ້ເຮົາປົກເອົາ ນີ້ ໂຕນີ້ປົກ ໂຕນີ້ປູ. ເຮົາເຂົ້າໄປໃນເຕັນ ຮູ້ສຶກວ່າອ້າວໜ້ອຍໜຶ່ງ. ປົກກະຕິເຮົາເຂົ້າມາໃໝ່ໆນີ້ ມັນຍັງອ້າວ ເມື່ອເຮົານອນໄປດົນໆ ບັດຕອນຊິເດິກໆ ພໍດີ ພໍດີອຸ່ນ. ໂຕນີ້ນີ້ເຮົາຈະບໍ່ຮີດຊິບໂຕເບື້ອງນອກຫັ້ນ ແມ້ແຕ່ໂຕມຸງອັນນີ້ເຮົາຮີດໃສ່ ເພື່ອມັນລະບາຍອາກາດໄດ້ດີ ມັນຍັງອ້າວ. ແລ້ວທາງເທິງອັນນີ້ກໍຄືກັນເນາະ. ເອົານະທຸກຄົນນະ. ແຄ່ແນ່ເຮົານອນປ່ານອນຫ້ວຍ ແບບວ່າມີເຟືອງ ໂຕເຮົາມັນຈະບໍ່ເຈັບປານໃດ. ຖ້າວ່າບ່ອນຫີນຊາຍຫີນແຮ່ເຮົານອນນີ້ ປວດຕົ້ນໂຕເລີຍ. ໂອເຄ ມີແຕ່ຊິປິດໄຟແລ້ວກະນອນເລີຍເນາະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈເນາະ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບຂອງພວກເຮົາກໍຢ່າລືມກົດໄລ, ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍ, ພົບກັນໃນຄລິບຕໍ່ໄປ.